ຢາກເຂົ້າບໍ່? ລູກຂອງນ້ອງໃໝ່ພີ່ນ້ອງເນາະ ຢາກເຂົ້າແຮງ ຄືວ່າກິນອັນໄຂ່ສຸກໆດິບໆເດ້ເມື່ອກີ້ ຄືມັນສຸກຢູ່ເດ້ ມັນດິບຢູ່ເດ້. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ບໍ່ວ່າຈະຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ມື້ນີ້ມາອັບເດດເລື່ອງຫ້ອງນ້ຳຂອງນ້ອງໃໝ່ເນາະ ສາວແມ່ຮ້າງລູກຕິດລູກໜຶ່ງເນາະ. ສະບາຍດີນ້ອງໃໝ່ ສະບາຍດີອ້າຍ ສະບາຍດີ. ຍໍມືເປັນບໍ່? ລອງຍໍ ບອກໝູ່ດູ. ເຈົ້າຊິຈັບເຕະນະ ກະຕັ້ງ ຍໍຊົງ ສຸດຍອດວ່າຈັ່ງໃດນະ? ສຸດຍອດວ່າຈັ່ງໃດ ພາສາມົ້ງນະ? ສຸດຍອດ ສຸດຍອດວ່າຈັ່ງໃດນະ? ເກັ່ງ ເກັ່ງ ເຢ້ ເກັ່ງ ເກັ່ງມາກຊິວະ. ເອົາ ເກັ່ງມາກເປັນພາສາໄທເຫລອ? ເຢ້. ເອົາ ຂະໜົມເໝືອນເດີມ ເອົາໃຫ້ລູກຊາຍ ເອົາໃຫ້ອັນອ້າຍນີ້ເດີ. ກິນຂະໜົມບໍ່ເນາະ? ລາວບໍ່ຮູ້ພາສາລາວລຸ່ມ ຮູ້ແຕ່ພາສາມົ້ງເນາະ. ແຕ່ລາວເຮັດວຽກເກັ່ງກວ່າເນາະ. ມື້ນີ້ກໍໄປແມ່ນບໍ່? ໄປ ໄປກ່ຽວເຂົ້າແມ່ນບໍ່? ໂດຍ. ແມ່ນບໍ່? ສະບາຍດີແມ່ ແມ່ພູນ ສະບາຍດີ. ສະບາຍດີ. ເຫັນແມ່ບໍ່? ເຫັນ. ສະບາຍດີອ້າຍ ສະບາຍດີ. ງຶກຫົວ. ເອົາຂະໜົມໃຫ້ລູກມ້ຽນກ່ອນ ເອົາໃຫ້ອ້າຍນີ້ກໍໄດ້ ໃຫ້ອ້າຍນີ້ໄວ້ກ່ອນ ຈັບໄວ້ ແລ້ວພາອ້າຍໄປເບິ່ງອັນທໍ່ເນາະ. ທໍ່ ແລ້ວກໍມີອັນຝານີ້ ໝົດໄປເທົ່າໃດແລ້ວ? ສັງກະສີຊື້ແລ້ວບໍ່ນ້ອຍ? ສັງກະສີເອົາມາແລ້ວບໍ່? ເອົາມາແລ້ວ. ເອົາມາແລ້ວ. ຈັກແຜ່ນ? ປະມານ 10 ແຜ່ນ ສີ່ ບໍ່ຮູ້ ເຮົາບໍ່ໄດ້ຖາມອ້າຍ. ໂອ້ ຫຼາຍ 10 ແຜ່ນ. ນີ້ ເຮົາບໍ່ໄດ້ຖາມ. ແມ່ໄປຈັບ ມັນຈະ ປາ ທໍ່ໃຫຍ່ ປາໂຕ. ເຮົາໄປຖາມຕູ້ ຕູ້ຫຍັງເກາະ ຕູ້ນີ້ ມັນຮ້ອນ ມັນມາພີ້ ມັນຮ້ອນ. ແມ່ນຫຍັງ? ເຮົາໄປຖາມຕູ້ໃດເກາະ ຕູ້ນ້ອຍກວ່ານີ້ ເຂົາວ່າບໍ່ ຄືວ່າເອົາມາເປັນຫ້ອງນ້ຳແລ້ວບໍ່ໄດ້. ປາ ທັງໃຫຍ່ທັງກວ້າງພີ່ນ້ອງເນາະ. ສີ່ວົງເນາະ. ຊິເຮັດຫ້ອງນ້ຳໃຫ້ນ້ອງໃໝ່. ຊື້ສັງກະສີ ແລ້ວກະອັນນີ້ເນາະ ແລ້ວກະຊື້ຫຍັງເດ້ ທໍ່ມັນເດ້ ທໍ່ທີ່ຕໍ່ຈັກ ໝົດຄົບໝົດແລ້ວເນາະ. ມີແຕ່ໄມ້ແມ່ນບໍ່? ໂດຍ. ຖ້າແຕ່ໄມ້ ອັນ ຂ້າວມັນເນາະ. ເຫຼັກ ຕະປູ ແລະ ອີຫຍັງນີ້ ຊື້ມາໝົດແລ້ວບໍ່? ຊື້ມາໝົດແລ້ວ. ໝົດແລ້ວ ຄົບເນາະ. ມີແຕ່ເຮັດເລີຍບັດນີ້ເນາະ ມີແຕ່ຂຸດແມ່ນບໍ່? ໂດຍ. ເອົາ ເວົ້າຕໍ່ດູ ນ້ອງເວົ້າຫຍັງເກາະ ນ້ອງຊິເວົ້າຫຍັງເກາະ? ຂ້ອຍວ່າຊື້ໝົດແລ້ວກໍຍັງຢູ່ 1,400,000 ຕອນນີ້ນະ. ໂດຍ. ເບິ່ງ ເພາະວ່າບໍ່ມີອັນນັ້ນ ບໍ່ມີເງິນຊື້ອັນຢາກິນ ເຮົາກໍເອົາເງິນໂຕນັ້ນໄປຊື້ກ່ອນກໍໄດ້ເດີ. ໂດຍ. ມັນຈຳເປັນເດ້. ເຮົາຕ້ອງຊ່ວຍຊີວິດຄົນກ່ອນ. ພໍ່ບໍ່ສະບາຍເດ້ພີ່ນ້ອງເນາະ ພໍ່ຂອງນ້ອງໃໝ່ປ່ວຍເຈັບທ້ອງ ເຈັບກະເພາະ ບຶດດີບຶດບໍ່ດີລະວ່າຊີ້. ໂອ້ຍ ບໍ່ແມ່ນແລ້ວ ດຽວໆ ປິດກ່ອນ ແມ່ນລະບໍ່? ບໍ່ແມ່ນມັນຊິແຕກແລ້ວບໍ່ນີ້? ໄຂມາໝໍ້ດູ. ມັນຕ້ອງເປັນ ມັນຕ້ອງເປັນເນາະ. ໂດຍ. ອັນນີ້ຝາປິດມັນພີ່ນ້ອງເນາະ. ໂອ້ ໃຫຍ່ຄັກພີ່ນ້ອງເນາະ. ໂອ້ ໃສ່ເປັນ 5 ປີກໍບໍ່ເຕັມຕິ. ແລ້ວກໍເວລາເຂົາຂຸດໆໆແລ້ວເລິກແລ້ວເນາະ ເຂົາກໍກ່ອນຊິເອົາວົງສ້ວມນີ້ລົງ ໂດຍ. ແລ້ວໃສ່ອັນຖ່ານກ່ອນ ຖ່ານໄຟນະ. ໄດ້ຊື້ມາບໍ່? ບໍ່ໄດ້ຊື້ເທື່ອ. ອ້າຍກໍໄປ ເຮົາກໍໄປຕັດມາແລ້ວກໍ ຮະ? ຕັດມາ ເປັນຫຍັງກໍ ເຮົາໄປຕັດມາແລ້ວເຮົາກໍດັນຈ້ອງທາງນັ້ນນະ. ເຮົາຕັດໄມ້ແຫ້ງມາ ໂດຍ. ເຮົາກໍດັງ ແລ້ວກໍເປັນຖ່ານ ເຮົາກໍເອົາຕົວນັ້ນກໍໄດ້. ໂດຍ. ໄດ້ ປະຢັດງົບໄປພີ່ນ້ອງເນາະ. ແລ້ວກະຫວ່ານໃສ່ເລີຍເດີ. ໂດຍ. ແລ້ວຈຶ່ງເອົາອັນວົງສ້ວມນີ້ລົງເລີຍ ທັງສີ່ສ້ວມນີ້ເດີ. ເພາະວ່າຫຍັງ ເຮົາໃສ່ອັນ ອ້າຍກໍເຫັນເຂົາເຮັດຢູ່ໃນຢູທູບ ບາງ FC ກໍບອກໃຫ້ເຮັດຫັ້ນນະ ແບບໃຫ້ໃສ່ຖ່ານໄຟເນາະ ເພື່ອໃຫ້ມັນດັບກິ່ນຫັ້ນນະ ມັນບໍ່ໃຫ້ມີກິ່ນຫຼາຍຫັ້ນນະ. ບາງທີອາດຈະ ມັນຈະຊຶມດີ ນ້ຳມັນຊຶມດີ. ອັນນີ້ນີ້ເຮັດໃຫ້ມັນເປັນຮູເດີ ໃຫ້ມັນຊຶມເຂົ້າທາງຂ້າງຫັ້ນນະ ມັນກໍບໍ່ເຕັມໄວ. ເຮົາຖ່າຍເປັນ 10 ປີກໍບໍ່ເຕັມໄວຫັ້ນນະ. ໂດຍ. ເຮົາຈະບໍ່ໄດ້ດູດ ເຮົາຈະບໍ່ໄດ້ດູດສ້ວມຫັ້ນນະ. ໂອ້ ທໍ່ໃຫຍ່ຄັກພີ່ນ້ອງເຮົາ ໃຫຍ່ກວ້າງແຮງເນາະ. ເບິ່ງເດີ ສອງ 4 ແມັດບໍ່ນີ້? ທັງໝົດນີ້ນະ ເບິ່ງ ປະມານ 4 ແມັດນີ້ພີ່ນ້ອງ. ສອງທໍ່ນີ້ ສອງວົງນີ້ມາຕັ້ງໃສ່ກັນກໍໜ້າຈະໄດ້ຢູ່ແມັດໜຶ່ງ. ແມ່ນ 4 ແມັດໝົດນີ້ນະ ເບິ່ງ ຂຸດລົງ 4 ແມັດນີ້ແຫຼະ ຂຸດໄວ້ເຜື່ອກໍໄດ້. ອ້າຍນ້ອງໄປຍັງມື້ນີ້ນະ? ເຂົາໄປໄຮ່ໝົດແລ້ວ. ໄປໄຮ່ໝົດແລ້ວ. ເຂົາໄປນອນຢູ່ໄຮ່. ອ້າວ ບໍ່ໄດ້ເຮັດ ບໍ່ແລ້ວຊ້ຳຕິບັດນີ້ ມີຄົນຜູ້ຂຸດນັ້ນຊ້ຳຕິ. ນ້ອງໃໝ່ຫາກໍໄປກ່ຽວເຂົ້າມາພີ່ນ້ອງເນາະ ໄປຕອນເຊົ້າ ແລ້ວກະຕອນທ່ຽງ ແລ້ວກະມາກິນເຂົ້າຢູ່ເຮືອນ ຢູ່ບ້ານ ແລ້ວກະພັກຜ່ອນປະມານ 1 ຊົ່ວໂມງ ໄປອີກແມ່ນບໍ່? ໂດຍ. ແລ້ວໃຜເບິ່ງພໍ່ຊັ້ນ? ພໍ່ວ່າບໍ່ສະບາຍເຈັບທ້ອງ. ມື້ນີ້ຫຼານກໍຢູ່ ແຕ່ວ່າຫຼານຢູ່ເຮືອນນີ້. ນາລີເດ້? ນາລີກໍໄປໄຮ່ແລ້ວ. ໄປໄຮ່ແລ້ວ. ໄປໄຮ່ແຕ່ເຊົ້າ ຕອນຂ້ອຍໂທຫາລາວ ລາວວ່າໄປໄຮ່ແລ້ວ. ເອົາບິນໃຫ້ອ້າຍເດ້ ມີຈັກບິນ ສອງບິນນະ? ມີແຕ່ບິນໜຶ່ງ ແລ້ວບິນໜຶ່ງອ້າຍ ບໍ່ ບິນຕົວນີ້ເດ້ ຢູ່ນຳອ້າຍບໍ່ເລີຍ? ຢູ່ນຳອ້າຍແລ້ວ. ມື້ວານນີ້ຂ້ອຍຖາມລາວ ລາວບໍ່ໄດ້ເອົາໃຫ້ຂ້ອຍ. ຊັ້ນເງິນເດ້ ເງິນຍັງຈັກລ້ານ? ລ້ານສີ່. ຍັງແຕ່ລ້ານສີ່. 1,400,000 ກີບພີ່ນ້ອງເນາະ. ໄປເນາະ ມັນແດດຮ້ອນ. ຈັກໜ້ອຍລາວຊິຕ່າງໄມ້ຂອງນ້ອງໃໝ່ ນ້ອງໃໝ່ນ້ອຍ ບໍ່ແມ່ນນ້ອງໃໝ່ນີ້ເດີ ຊິຕ່າງມາຈາກບ້ານຂອງບ່າວນຶກເນາະ ບ້ານຫ້ວຍເພາະ ຕ່າງມາ ເອົາລົດໃຫຍ່ຕ່າງມາ ແລ້ວຈະມາຝາກໄວ້ເຮືອນນ້ອງໃໝ່ນີ້ໄດ້ບໍ່? ໄດ້. ເວລາທີ່ຈະປຸກບ້ານ ຫຼືວ່າສ້າງເຮືອນຂອງນ້ອງໃໝ່ ກະຈຶ່ງແບກໄປພີ່ນ້ອງເນາະ ແບກລົງນີ້ກໍໄດ້ເນາະ ແບກໄປພຸ້ນ ແບກໄປພຸ້ນ ຝາກໄວ້ນີ້ໄດ້ເນາະ ໄມ້ ໂດຍ ເນາະ ມື້ແລງນີ້ເຂົາຊິຕ່າງມາ. ເຂົາຕ່າງມາແລ້ວບໍ່? ເຂົາເອົາ ແມ່ນ ມາຍົງນີ້ກໍໄດ້. ສອງຖ້ຽວພີ່ນ້ອງເນາະ ສອງຖ້ຽວເຂົາໄລ່ 300,000 350,000 350,000 ກີບພີ່ນ້ອງເນາະ. ຈຳເປັນແຫຼະພີ່ນ້ອງເນາະ ຄ່ານ້ຳມັນລົດ ນ້ຳມັນລາງເຂົາເຈົ້ານະ. ໄປ ມັນແດດຮ້ອນເນາະ ຢືນກໍເມື່ອຍໂອ້ເນາະ ແຮງວ່າຫາກໍໄປເຮັດວຽກມາ. ໂອ້ ກ່ຽວແບບຄືເກົ່າບໍ່? ໂດຍ ກ່ຽວຄືເກົ່າ. ໂອ້ ແລ້ວເອົາບັດນີ້ຈັບ ນ້ອງໃໝ່ ກ່ຽວເປັນ ເຈັບ ແຂນໃຊ້ວຽກບໍ່ໄດ້ເທື່ອເນາະ ແຂນເບື້ອງໜຶ່ງໃຊ້ວຽກບໍ່ໄດ້ເທື່ອ ເບື້ອງຊ້າຍເນາະ. ໂດຍ. ປຸ້ນນີ້ເນາະ ແມ່ນບໍ່? ປຸ້ນຈັກເປົານະ? ສອງ. ສອງເປົາບໍ່? ພໍຢູ່ບໍ່? ບໍ່ຮູ້ເທື່ອ ຖ້າພໍຫຼືບໍ່ພໍແລ້ວ ຈົ່ງເງິນໃຫ້ ບໍ່ພໍແລ້ວເຮົາອີກໄປຊື້ຕື່ມ ລາວກໍວ່າຊັ້ນນະ. ຊີເມັນ ຊີເມັນເລີຍນີ້ ປູນຊີເມັນເນາະ. ສັງກະສີເດ້? ຢູ່ເຮືອນ. ຢູ່ໃນ ມາເບິ່ງດູ. ເອົາໄວ້ເຮືອນ ຢ້ານ ຢ້ານເຂົາລັກ ກໍ ອໍ ນີ້ໆໆເນາະ. ອ້າຍເຂົ້າໄດ້ບໍ່? ໄດ້. ໄປ ເຂົ້າມາເບິ່ງເນາະ. ໂອ້ ສະບາຍດີ. ໂດຍ. ສັງກະສີກໍຊື້ໄດ້ ອັນນີ້ກໍຊື້ໄດ້ ແຕ່ວ່າຍັງແຕ່ອັນໄມ້ສີ່ໂຕຫັ້ນເນາະ. ເອົ້າ ແລ້ວຂຸດແນວໃດນະ? ບໍ່ແມ່ນຂຸດເລິກໄປເລີຍປະ 4 ແມັດ ຫຼືວ່າຂຸດເບື້ອງລະສອງ ສອງວົງ? ຂຸດ 4 ແມັດເລີຍ ລາວວ່ານະ. ແລ້ວອັນນີ້ຄືວ່າຍາວກະດໍ້? ບໍ່ຮູ້. ຕັດເຄິ່ງເອົາໄວ້ກໍໄດ້. ມັນຍາວໂພດເດີນີ້ເດີ. ເອົາສັ້ນໆກໍໄດ້ ຍາວໂພດອັນນີ້ 5 ແມັດ. ບໍ່ຮູ້ນຳ ແມ່ນບໍ່? ລາວຊິ ລາວເປັນຜູ້ຊື້ເດ້. 4 ແມັດປາຍພີ່ນ້ອງເນາະ. ໂອ້ ອັນນີ້ກໍເຮັດແຕ່ວົງ. ໂອ້ ອັນນີ້ກໍຍາວເດ້. ໂອ້ ອັນນີ້ລາວກໍຂຸດໄວ້ເປັນເທິງ ໄວ້ໄປລົງຫັ້ນນະ. ຫຼືວ່າ ເຮັດບ່ອນນ້ຳໄຫຼກໍເປັນບໍ່? ເຮັດ ເຮັດຍາວໄປເລີຍນະ. ເຮັດຍາວໄປເລີຍ. ລາວຈຶ່ງບໍ່ ຢູ່ໃກ້ ໆ ລາວວ່າຊັ້ນນັ້ນນະ. ບໍ່ເປັນດອກ ຄັນເຮົາໃສ່ທໍ່ລະບາຍແລ້ວ ທໍ່ກິ່ນ ລະບາຍອາກາດ. ນີ້ສັງກະສີເນາະ ສັງກະສີລາວເນາະ. ບໍ່ຮູ້ວ່າລາວຊິຊື້ ແມ່ນລະ ສັງກະສີລາວນີ້ ເບິ່ງເດີ ອ້າຍເບິ່ງກ່ອນ. ບໍ່ໄດ້ຖາມລາວ. ໂອ້ ຫຼາຍຢູ່ເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກແຜ່ນ. ຈະຕີຖືກ ຫົກແຜ່ນ. ໂດຍ. ຫົກແຜ່ນສັງກະສີເນາະ. ລາວວ່າບໍ່ມີຕູ້ 1 ແມັດ 13 ຟຸດບຸນ. ລາວກໍຊື້ຕູ້ 2 ແມັດເນາະ. 2 ແມັດ 11 12 ຟຸດຕິນີ້. ໂອເຄເນາະ ເງິນຍັງເຫຼືອ 1,400,000 ພີ່ນ້ອງເນາະ. ຕອນແລກໆກັນແມ່ນ ເອົາເງິນມາມອບໃຫ້ນ້ອງໃໝ່ 3 ລ້ານ 8 ແສນກີບ ພີ່ນ້ອງເນາະ. ຄືຕອນນີ້ນ້ອງໃໝ່ກໍໄດ້ຊື້ອັນຊີເມັນສອງເປົາ ແລ້ວກໍຊື້ວົງສ້ວມຫັ້ນເນາະ ສີ່ວົງ ແລ້ວກໍສັງກະສີຫົກແຜ່ນ ແລ້ວກໍມີທໍ່ອັນນັ້ນເດ້ ທໍ່ທີ່ຕໍ່ຈາກຫົວສ້ວມລົງໄປວົງສ້ວມ ພີ່ນ້ອງເນາະ. ກໍຊື້ໝົດໄປເທົ່າໃດນະ? ປະມານ 2 ລ້ານ 4 2 ລ້ານ 4 ແມ່ນລະ 2 ລ້ານ 4. ຕອນນີ້ຄືເງິນຍັງເຫຼືອ 1 ລ້ານກັບ 4 ແສນກີບ. ອັນນັ້ນກໍໄດ້ເດີ ອັນເງິນຫັ້ນ ໄປຊື້ຢູກຊື້ຢາໃຫ້ພໍ່ໄດ້ເດີ ບໍ່ຕ້ອງເຮັດແຕ່ຫ້ອງນ້ຳເດີ. ໂດຍ ເພາະວ່າພໍ່ວ່າແບບຈົ່ມແບບເຈັບທ້ອງຢູ່ເດ້ເມື່ອກີ້ນະ. ຕອນເມື່ອກີ້ບ່າວນຶກມາແລ້ວ ພໍ່ນ້ອງໃໝ່ຢູ່ຄົນດຽວເນາະ ຈົ່ມວ່າເຈັບທ້ອງຢູ່ ໃຫ້ບ່າວນຶກນີ້ໂທຫານ້ອງໃໝ່ ໃຫ້ນ້ອງໃໝ່ກັບມາເນາະ. ນັ່ງຫຼິ້ນກ່ອນ ມັນເມື່ອຍເນາະ ໄປກ່ຽວເຂົ້າກໍເມື່ອຍມາແລ້ວເນາະ ມາຢືນອີກ. ເອົາເງິນໂຕນັ້ນໄປຊື້ຢາໃຫ້ພໍ່ແດ່ເດີ. ໂດຍ ຊື້ຢ່າງອື່ນນະກໍໄດ້ ຊື້ເກືອແປ້ງນົວ ຄັນບໍ່ມີຫຍັງນະ. ເຮົາກໍຊື້ເດ້. ບໍ່ແມ່ນວ່າຟັງແຕ່ອ້າຍວ່າເຮັດຫ້ອງນ້ຳເບິດເດ້. ຄັນເບິ່ງເຮັດເບິ່ງກ່ອນ ຄັນບໍ່ພໍແລ້ວອັນໃດຈຶ່ງມາເບິ່ງວ່າຊິມີອັນຜູ້ໃຈບຸນເພິ່ນຊິຊ່ວຍນ້ອງໃໝ່ເພີ່ມເຕີມບໍ່. ອັນນີ້ກໍຊິມາຢ້ຽມຢາມອີກ ຊິມາອັບເດດອີກ. ອ້າຍນ້ອງເມື່ອກີ້ມັນນອນຢູ່ນີ້ບໍ່? ໂດຍ ນອນຢູ່ນີ້ ແລ້ວພວກນ້ອງນອນຢູ່ພຸ້ນ? ບໍ່ ເຮົາກໍນອນຢູ່ນີ້ໝົດແລ້ວ. ຜູ້ໃດນອນນີ້? ບໍ່ມີຜູ້ນອນ. ບໍ່ມີຜູ້ນອນ. ໂດຍ ເຮືອນຄົວເນາະ ເຢັນດີເດ້ ມຸງຫຍ້າ ເຢັນດີ. ດິນນ້ອງໃໝ່ນີ້ກວ້າງເນາະ ດິນແມ່ນ້ອງໃໝ່ເນາະ. ໂດຍ ພຸ້ນແມ່ນລູກຊາຍລູກສາວລາວເບິດພີ່ນ້ອງເນາະ ຈຳຫ້ວຍພຸ້ນນະ. ມື້ນີ້ອາກາດຮ້ອນພີ່ນ້ອງເນາະ ອາກາດຮ້ອນແຕ່ເຊົ້າ ຈົນຊິຮອດແລງ ຊິຮອດຊິມືດຊິຄ່ຳແລ້ວນີ້ເນາະ. ຈັກໜ້ອຍກັບໄປກ່ຽວເຂົ້າອີກບໍ່? ໂດຍ ກິນເຂົ້າໝົດແລ້ວ ເຮົາອີກໄປກ່ຽວເຂົ້າຕໍ່. ກະມື້ໃດວ່າງໆກະຈຶ່ງເຮັດກະໄດ້ເດີ. ເຮັດຊ່ວງນີ້ມັນກະຢ້ານມັນຊິ ຝົນຊິຕົກອີກນະ ແລ້ວມັນຈະມີນ້ຳອອກບໍ່ຫັ້ນນະ. ໂດຍ ຢ້ານນ້ຳຊຶມຫຼາຍ. ຕອນທີ່ມັນກ່ຽວເຂົ້າແລ້ວໆ ເຮັດກ່ອນກະ ເຮັດກະໄດ້. ອ້າຍກໍວ່າຊັ້ນນັ້ນ ໃຫ້ເຮົາກ່ຽວເຂົ້າໝົດແລ້ວ ແມ່ນ ເຮົາອີກມາ ຢ້ານເຂົ້າມັນຊິເຍາະກ່ອນ ມັນຊິຫັກ ເຮົາກ່ຽວບໍ່ໄດ້ເດ້. ຫັກນະ ມັນເຍາະນະ ເຂົາເອີ້ນເຍາະ. ເປັນທຳມະຊາດແຮງພີ່ນ້ອງເນາະ. ຢູ່ເຂດບ້ານ ຫຼືວ່າເຮືອນຂອງນ້ອງໃໝ່ນີ້ເນາະ ມັນເປັນທຳມະຊາດແຮງເນາະ. ແບບຄລາສສິກ. ພໍ່ນ້ອງກາຄືວ່າເລາະໆຢູ່? ລາວກໍຍ່າງໄປຍ່າງມາຕະຫຼອດ. ບາງເທື່ອລາວກໍໄປຊື້ຢາເດ້ ໄປຊື້ຊີ້ນ ຊື້ ຊື້ຊີ້ນ ຊື້ຢາ ແກ້ປວດ ຢາປາລາເນາະ. ໂດຍ. ໂອ້ຍ ອີຫຍັງນະ? ລີ ອ້າຍບອກ ອ້າຍຖາມ ເຮັດຫຍັງນະ? ເຮັດຫຍັງ? ມັດບໍ່? ມາ ໃຫ້ມັດເລີຍ. ກິນຂະໜົມແລ້ວບໍ່? ຫຶ? ຂະໜົມເອົາໃຫ້ມື້ກີ້ ເຮົາກິນແລ້ວບໍ່? ຫຶ? ກິນຂະໜົມແລ້ວບໍ່? ເນາະ ຂະໜົມແຫຼະ ເນາະ ຂະໜົມແຫຼະ. ຫຶ? ໄປບໍ່ໄດ້ແລ້ວບັດນີ້ ໄປໄດ້ບໍ່? ຮະ? ດຽວກໍໄປບໍ່ໄດ້. ຮະ? ໄປໄດ້ບໍ່? ຈັບ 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 ຈັບ. ເອົາລົງໄດ້ເດີ ຖືກຕາເດ້. ແມ່ເດ້ ແມ່ຊິເຮັດກິນບໍ່? ຄົວກິນ. ອໍ ອີຫຍັງນະ? ຜັກກາດ. ໂອ້ ມີຜັກຫອມຊີເດ້ເນາະ ຜັກຫອມປ້ອມ. ປູກຢູ່ໄຮ່ມັນກໍງາມກວ່າເນາະ. ມັນສະອາດດີ. ເຮົາກໍປູກຢູ່ໄຮ່ ມັນ ຕອນຂຶ້ນດີເນາະ. ມັນງາມດີ. ແມ່ກໍເກັບໄດ້ໜ້ອຍໜຶ່ງ ແລ້ວຄ່ອຍວ່າພໍເຈັບທ້ອງແລ້ວເຮົາມາກ່ອນ. ອໍ ໄວ້ເຮົາໄປຮອດໄປເກັບໄດ້ໜ້ອຍດຽວ. ເອົາ ພໍເຈັບທ້ອງ ແລ້ວວ່າ ໂທຫາ ໂອ້ ລາວບໍ່ໄດ້ໂທ. ໃຫ້ພໍ່ລົມໂທລະສັບເມື່ອກີ້ ເພິ່ນນຶກເອົາໂທລະສັບໃຫ້ພໍ່ນ້ອງໃໝ່ລົມກັບນ້ອງໃໝ່ ຕອນນ້ອງໃໝ່ຢູ່ໄຮ່ພີ່ນ້ອງເນາະ. ຖ້າກ່ຽວເຂົ້າແລ້ວກ່ອນເນາະ ປະມານຈັກອາທິດ ຈັກມື້ຈຶ່ງແລ້ວນະ? ສອງສາມມື້. ສອງສາມມື້ ໂອເຄ. ກໍຍັງຫຼາຍຈັກໜ້ອຍດຽວ. ສອງສາມມື້ ຄ່ອຍເຮັດຄ່ອຍໄປເດີ. ໂດຍ. ອັນນີ້ອ້າຍກໍຢາມເບິ່ງຊື່ໆ ຄິດວ່ານ້ອງຂຸດແລ້ວ ຄິດວ່ານ້ອງໃໝ່ຂຸດດິນໄວ້ຖ້າແລ້ວ. ບໍ່ໄດ້ຂຸດ ຂຸດບໍ່ໄດ້ ຂຸດບໍ່ໄດ້ໂອເນາະ. ໂດຍ. ມືເບື້ອງດຽວເດ້ ເບື້ອງນີ້ກໍພິການແລ້ວຫັ້ນ. ເຮັດກໍເຮັດໄດ້ໜ້ອຍໜຶ່ງ. ເຮັດໄດ້ໜ້ອຍໜຶ່ງ. ອັນນີ້ກໍແມ່ນເບື້ອງຊ້າຍ ຖ້າແມ່ນເບື້ອງຂວາລະເຮັດບໍ່ໄດ້ເລີຍ. ຄືຊື້ມາຄົບເບິດແລ້ວເນາະ ອຸປະກອນຊິເຮັດມີແຕ່ຂຸດ ແລ້ວກະເຮັດເລີຍບັດນີ້. ອ້າຍນ້ອງກໍເປັນນາຍຊ່າງຢູ່ເນາະ. ໂດຍ ອ້າຍກໍ ເຂົາກໍເຮັດ ລາວກໍໄປ ເຮັດເຮືອນເຂົາ ເຮົາກໍ ລາວກໍເຄີຍເຮັດຫ້ອງນ້ຳເຂົາເດ້ ເຮັດ ເຮືອນເຂົາເດ້ ເຮັດຫ້ອງນ້ຳ ເກັ່ງແລ້ວຊັ້ນນະ. ກໍຊິໃຫ້ອັນ ລາວກໍມີອຸປະກອນບໍ່? ອຸປະກອນເຮັດເປັນໄມ້ເມັດ ເປັນຄ້ອນຕີອີ່ຫຍັງຫັ້ນນະ. ໄມ້ເມັດ ເປັນເຄື່ອງມືເຮັດ ອັນນັ້ນ ກໍ່ສ້າງນະ. ອັນນັ້ນລາວກໍມີ ມີຢູ່ ແຕ່ວ່າບໍ່ມີຫຍັງກະ ບໍ່ມີເລື່ອຍ ບໍ່ມີ ບໍ່ມີຫຍັງກະ ລືມ ບໍ່ໄດ້ນະ. ອີ່ຫຍັງ ກ້ຽງນະ? ບໍ່ມີຕູ້ຕັກ ຕັກ ອັນນັ້ນນະ ອັນຄົນປູນນະ. ເອີ້ນອີກຫຍັງ ຄຽງ ກ້ຽງນະ. ລາວອີໄປຢືນ ຄຽງ ອີ່ຫຍັງ ໄປຢືນຂອງເຂົາ. ອໍ ກໍມີ ເອົາມືກໍໄດ້. ກໍມີພີ່ນ້ອງເຂົາກໍເຮັດເຮືອນຢູ່ ໄປຢືນຂອງພີ່ນ້ອງ. ໂດຍ ໂອເຄ ດຽວອ້າຍໄປເບິ່ງນ້ອງໃໝ່ທາງ ໂດຍ ຕອນນີ້ນ້ອງໃໝ່ ມື້ນີ້ນ້ອງໃໝ່ກັບແມ່ໄປທາງອັນ ບ່ອນຊິເຮັດເຮືອນປູກຜັກເດ້ ລ້ຽງເປັດລ້ຽງໄກ່ເດ້ພີ່ນ້ອງເນາະ. ເພາະວ່າບໍ່ນຶກຊື້ເຂົ້າມາໃຫ້ແລ້ວ ຈະບໍ່ໄດ້ໄປຈ້າງເຂົ້າແລ້ວບັດນີ້ເນາະ ມີເຂົ້າກິນແລ້ວ. FC ເພິ່ນຢູ່ທາງອາເມລິກາເນາະ ອ້າຍເກີດເພິ່ນໃຫ້ຊື້ເຂົ້າມາໃຫ້ນ້ອງໃໝ່ ໃຫ້ນ້ອງໃໝ່ມີເຂົ້າກິນ ແລ້ວກະຈຶ່ງໄປເຮັດວຽກຫັ້ນນະ ໄປທາງເນາະ. ຕອນນີ້ເຂົາເຈົ້າກຳລັງເຮັດຢູ່ ດຽວບໍ່ນຶກໄປເບິ່ງເຂົາເຈົ້າກ່ອນເນາະ. ມື້ນີ້ກະມາຢ້ຽມຢາມ ມາເບິ່ງ ມາອັບເດດເລື່ອງຫ້ອງນ້ຳຂອງນ້ອງໃໝ່ຊື່ໆເນາະ. ກໍບໍ່ໄດ້ມີຫຍັງມາຕ້ອນນ້ອງ. ຊື້ຂອງມາຫຼາຍ ຊື້ເຂົ້າພີ່ນ້ອງ ມັນໜັກເດ້. ເອົາລົດຈັກມາ ບໍ່ແມ່ນລົດໃຫຍ່ເດ້. ເອົາ ຊື້ແຕ່ຂະໜົມໃຫ້ລູກຊາຍຂອງນ້ອງໃໝ່ເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໃໝ່ກໍຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ. ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ. ສາທຸ ໃໝ່ ບາຍບາຍ ບາຍພີ່ນ້ອງເນາະ.